ໄອ້ຕູນຕອນນະ ບໍ່ເດ້ ນີ້ໆໆ ຢູ່ພຸ້ນເດ້ ເອື້ອຍເພິ່ນ ຢາກເດ້ ໄປ ເອົາໄປເພິ່ນ ໃຫ້ເພິ່ນ ໄປ ກິນບໍ່ໄດ້ກໍເອົາໃຫ້ເດ້ ຕ້ອງກິນອີກນະເວີຍ ສະບາຍດີເດີເອື້ອຍ ອັນນັ້ນກໍຕ້ອງກິນນະ ໂອ້ ຜູ້ຍິງເຮັດແມ່ນ ໂດຍ ຂອບໃຈ ໄດ້ ມີເງິນນຳເດີ ເງິນສັງ ເງິນຕ່າງປະເທດ ປາໂທ້ ເງິນດອນ ເວົ້າອະທິບາຍເພິ່ນກ່ອນ ວ່າທີ່ມາແນວໃດ ເຮົາໄດ້ເຄື່ອງນີ້ມາແຕ່ໃສ ເປື້ອນບໍ່ໄດ້ເນາະ ໄດ້ຢູ່ ຮະ ໂອ້ຍ ບໍ່ເຄີຍຈັບເລີຍ ວ່າໄດ້ເຄື່ອງມາແຕ່ໃສ ມານຳຜູ້ໃດ ມາຈັກເຈົ້າ ຂອງໃຜແດ່ ໂດຍ ຄືວ່າເຄື່ອງນີ້ກໍເປັນເຄື່ອງຂອງແມ່ ແມ່ຢູ່ນະຄອນຫຼວງ ໂອ້ ແລ້ວກະເງິນຫັ້ນມັນເປັນຂອງລຸງ ລຸງຢູ່ ຢູ່ອັນນັ້ນ ຢູ່ຕ່າງປະເທດບໍ່ ຢູ່ແຄນາດາ. ໄດ້ບໍ່? ໂດຍ ເອົາ ມື້ນີ້ເປີດພາບມາກະທີ່ບ້ານຂອງອ້າຍອານົງ ພໍດີມື້ນີ້ນ້ອງກະມີໂອກາດໄດ້ມາຢາມນີ້ແຫຼະ ແລ້ວກະມີໂອກາດໄດ້ເປັນສະພານບຸນໃຫ້ ກໍຄືເຄື່ອງຂອງແມ່ທີ່ຝາກເຄື່ອງໃນມື້ນັ້ນ ກໍຄືແບບເຄື່ອງບິກຊໍນີ້ແຫຼະ ໃຫ້ລູກຂອງອ້າຍອານົງ ແລ້ວກະມີເງິນນຳ ເງິນຝາກແຕ່ມື້ທີ່ຜູ້ໃຫຍ່ເພິ່ນຝາກໂທລະສັບໃຫ້ໄອ້ຕູນນຳຫັ້ນແຫຼະ ຝາກນຳກັນ ແລ້ວກະມື້ນີ້ກະໄດ້ມາຢາມ ແລ້ວກະຊິມອບເຄື່ອງນັ້ນເລີຍ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ໄປພີ່ນ້ອງເອີຍ ຕອນນີ້ບ່າວຕູນກໍໄດ້ຮັບໂອກາດເປັນມືກ້ອງໃຫ້ນ້ອງບອງເພິ່ນພີ່ນ້ອງ. ນີ້ເດ້ ຂອງເຄື່ອງດື່ມ ບໍ່ຮູ້ວ່າຊິພໍຫຼືບໍ່ ໄປ ອ້ອມໄປທາງນັ້ນກໍໄດ້ ໄປເບິ່ງເຄື່ອງບໍ່ ມາ ໃຄເອົາ ໂອ້ ເຄື່ອງຂອງບ່າວອານົງ ໄປທາງນັ້ນກໍໄດ້ ດຽວອ້ອມເບິ່ງເລີຍ. ສະບາຍດີເດີແມ່ເຖົ້າເດີ ໃກ້ລູກຍັງບໍ່? ໄຄແນ່ແລ້ວບໍ່? ຢູ່ສ່ຳນັ້ນແຫຼະ ໄຄແນ່ແລ້ວບໍ່? ເຈັບອອດໆແອດໆ ໄກ່ຍັງບໍ່ໄກ່? ໂອ້ຍ ບັດໃຫຍ່ໂຕນີ້ ໂອ້ ນີ້ໆໆ ໂຕນີ້ແຫຼະ ໂຕໃຫຍ່ນີ້ ນີ້ໂຕຄອກແລ້ວ ເດີ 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 ເອົາ ໄປ ໄປ ເປີດ ນ້ອງບອງ ຄັກອີ່ຫຼີແບບນີ້ ມັກບໍ່? ຫ້ອງນ້ຳບໍ່? ໂດຍ ຫ້ອງນ້ຳນີ້ຄັກບໍ່? ມັກບໍ່ແບບນີ້? ບັດຫ້ອງຖ່າຍກັບຫ້ອງອາບເດ້ ເຮັດຢູ່ໃສ? ຢູ່ນີ້ເລີຍບໍ່? ແມ່ນ ຢູ່ນີ້ເລີຍ ວ້າ ເລິກຂະໜາດ ຫ້ອງຖ່າຍກັບຫ້ອງອາບແມ່ນຢູ່ນີ້ເລີຍ ນີ້ລົງໄປອາບຢູ່ລຸ່ມເລີຍ. ສະບາຍດີເດີ ໂດຍ ກຳລັງອະທິບາຍນ້ອງເພິ່ນນີ້ ໃນຫ້ອງນ້ຳຂອງອ້າຍນີ້ ຫ້ອງຖ່າຍຫ້ອງອາບແມ່ນຢູ່ນີ້ເລີຍ ຢູ່ນີ້ຫ້ອງຖ່າຍເດີ ຢູ່ນີ້ເດີ ນີ້ຫ້ອງອາບ ອ້າຍນົງກັບເອື້ອຍນ້ອຍຊິລົງໄປອາບຢູ່ນີ້ ບໍ່ໄດ້ແລ້ວ ມີແຕ່ຖ່າຍ ມີແຕ່ຖ່າຍໝົດ ມີແຕ່ອ້າຍຕູນຫັ້ນແຫຼະອາບແນວນັ້ນ ອັນນີ້ຄຸ້ມ ເຂົ້າໃຈບໍ່? ຄຸ້ມ ຄຸ້ມ ຄຸ້ມບ່ອນລະບາຍ ບ່ອນຖ່າຍເທ ນີ້ ຫ້ອງ ສະບາຍດີເດີ ສະບາຍດີ ຕົວະນ້ອງ ຕົວນີ້ກັບຫ້ອງ ມີແຕ່ຫ້ອງຖ່າຍຊື່ ອັນນີ້ເຈົ້າບໍ່? ບໍ່ແມ່ນຫ້ອງອາບ ເປັນຫ້ອງຖ່າຍຊື່ເຈົ້າບໍ່? ເຂົ້າໃຈແລ້ວບໍ່ບັດນີ້? ເຂົ້າໃຈແລ້ວບໍ່? ຖ່າຍ ຖ່າຍແຕ່ ມັນເປັນວ່າແບບຫ້ອງນ້ຳຄືຂອງນ້ອງເພິ່ນເລີຍ ມີສອງຫ້ອງຫັ້ນ ຖ່າຍໜຶ່ງອາບ ແມ່ນເຮົາລົງ ບໍ່ໄດ້ດອກ ມັນຊິຊຶມຫາກັນບັດນີ້ ເຈົ້າບໍ່? ນ້ຳມັນເຕັມມັນຊຶມເດ້ ບໍ່ ຄວາມໝາຍຂອງນ້ອງບອງແນວນີ້ ອ້າຍນົງ ຈົກ ຄວາມໝາຍຂອງນ້ອງບອງແນວນີ້ ຕົວຢ່າງວ່າຫ້ອງຖ່າຍນີ້ຕັ້ງຫົວວິດຢູ່ລຸ່ມເລີຍ ຢູ່ນີ້ແຫຼະ ຕັ້ງຫົວວິດ ບໍ່ ບໍ່ແມ່ນ ບໍ່ແມ່ນບໍ່? ຄືຕາມທີ່ນ້ອງຄິດຫັ້ນ ຫ້ອງອາບຢູ່ນີ້ ຫ້ອງຖ່າຍຢູ່ນີ້ ໃສ່ຫົວ ຈະກໍ່ອີກ. ເອີ ເທ່ເນາະ. ເອີ ຄິດວ່າ ໂອ້ຍ ບ່າວຕູນດູຖູກເນາະ ຈົກ ດູຖູກນ້ອງບອງເນາະ. ຈົກເອົາເດ້. 2-3 ແມັດ 3 ແມັດປາຍ 4 ແມັດເດ້. ຄືເຮັດສອງຫ້ອງ. ມັນຫ້ອງລ້າງຖ້ວຍລ້າງບ່ວງ ນ້ຳລ້າງຖ້ວຍລ້າງບ່ວງລົງຫັ້ນເຈົ້າ. ອັນນີ້ຫ້ອງຖ່າຍ ເພາະວ່າຊິອາບໃສ່ຫ້ອງອາບບໍ່ໄດ້ຈັກບໍ່. ນ້ຳອາບມັນຕ່າງເດ້ກັບນ້ຳອາບ ນ້ຳອາບນ້ຳນັ້ນ ເຮົາຊິເຮັດໃໝ່ ມັນໄຫຼອອກ ເຮົາເຮັດມັນຊຶມເອົາ ດູດຊຶມເອົາ ຕອນນັ້ນມັນຫຼາຍເດ້ອາບ. ຂອງອ້າຍຈົກເທົ່າໃດນີ້? ໝົດເລີຍ 20 ລ້ານເລີຍ. ລວມກັບຈົກ ລວມກັບຖົມຫັ້ນ. ເອີ ແມ່ນໝົດເລີຍ. ໂດຍໆ. ໂອ້ ຄັກເນາະ ດຽວນີ້ຫຼໍ່ເລີຍ. ຮ້ອນ ຮ້ອນ ບອງ ມາຫຼໍ່ແທ້ດຽວນີ້ ໂພດ. ໃສ່ແວ່ນພີ່ນ້ອງ ຕາກແດດຫວາ? ຄືບໍ່ມັກໃສ່ເສື້ອແຂນຍາວ? ເຫັນບໍ່ນີ້ ນຸ່ງແຂນສັ້ນ. ດຳໄປເດ້ ດຳເລີຍເດ້ນີ້ ດຳແລ້ວນີ້ ດຳເລີຍເດ້. ໂອ້ ກໍ່ນີ້ກໍບໍ່ໄດ້ໃສ່ ມັນຮ້ອນ. ດຳແລ້ວກໍຍັງດຳຕື່ມ. ເອົາ ຈຶ່ງເອີ້ນວ່າຜິວ ພິສູດຮັກແທ້. ເອີ ນີ້ພິສູດຮັກແທ້ ແມ່ນຜິວດຳເດ້ນີ້ ຜິວພິສູດຮັກແທ້ ຄື ຜິວຄັກຜິວແນ່ເດ້. ຮອດໃສເຮືອນນີ້? ຮະ? ຮອດໃສແຫຼະເຮືອນ? ນີ້ແຫຼະ. ໄປ ກໍ່ ຢູ່ໃນເຮືອນ ຫຼັງກໍ່ນີ້ແຫຼະ ຫານ້ອງຊື່ ຫາເພິ່ນມາກໍ່. ໄປ ໄປເຮືອນບ່າວອານົງ ພີ່ນ້ອງເອີຍ. ຫາເພິ່ນມາຊ່ອຍຊື່. ແຕ່ວ່າໄວຢູ່ເດ້ ເທົ່າໃດຈ້າງເພິ່ນເຮັດນີ້ ອານົງ? ຫ້າບໍ່? ຫ້າບໍ່? ບໍ່ໄດ້ຈ້າງ. ຄັນຈ້າງມັນກໍແພງເດ້. ເອີ ສະບາຍດີເດີ ເບິດທຸກຄົນເດີ ຊ່າງເດີ ສະບາຍດີເດີ. ເອີ ອັນນີ້ຫ້ອງນອນບໍ່ອ້າຍ? ຈັກຫ້ອງ? ໜຶ່ງ ສອງ ສາມ ສາມຫ້ອງ. ໂດຍ. ແລະທາງຫຼັງນີ້ແມ່ນຫຍັງລະ? ຫ້ອງ ຕອນນັ້ນຫ້ອງນັ້ນຊື່ ຫ້ອງທຳງານ. ເອີ. ອັນນັ້ນຫ້ອງທຳງານເນາະ. ເອົາໄວ້ຊື່ຫ້ອງພັກ. ເອີ. ຫ້ອງພັກຫ້ອງເຊົ່ານີ້ແຫຼະ. ໂອ້ ນີ້ຫ້ອງໂຖງຢູ່ນີ້ ຄັກສຸດເຮືອນອ້າຍນົງ. ຫ້ອງໂຖງນີ້. ນ້ອຍບໍ່ ຫ້ອງໂຖງ? ຮະ? ພໍດີແລ້ວ ບໍ່ນ້ອຍແລ້ວນີ້ ບໍ່ພໍດີເລີຍ. ຢູ່ສ່ຳໃດເນາະ? ເອີ. ແປັບ. ອ້າຍນົງ. ຮະ? ໄດ້ແລ້ວ. ໂອ້ ຂອບໃຈ. ຄິດຢູ່ ຄິດບໍ່ອອກເລີຍ ອ້າຍນົງກິນຫຍັງເນາະ? ຊື້ມາກະ ປົກກະຕິນີ້ອ້າຍເພິ່ນກິນນ້ຳເດ້ ໄປນຳກັນ. ກິນແຕ່ນ້ຳຫັ້ນແຫຼະ. ເອີ ໃຫ້ຕູນຕະນະ. ບໍ່ເດ້ ເອີ ນີ້ໆ ຢູ່ພຸ້ນເດ້ ເອື້ອຍເພິ່ນ. ຢາກເດ້ ໄປ ເອົາໃຫ້ເພິ່ນ ໃຫ້ເພິ່ນ. ເອີ ໄປ. ກິນບໍ່ໄດ້ກໍເອົາໃຫ້ເດ້ ຕ້ອງກິນອີກນະເວີຍ. ສະບາຍດີເດີເອື້ອຍ. ອັນນັ້ນກໍຕ້ອງກິນນະ. ໂອ້ ຜູ້ຍິງເຮັດ ມາເຮັດແລ້ວເນາະ ຊ່ວຍຜົວ. ນີ້ແຫຼະຄືຄວາມຝັນເລີຍ ຄວາມຝັນຂອງຕູນເລີຍແບບນີ້. ຜົວເປັນຊ່າງ ເມຍກໍເປັນຊ່າງ ກັນ ມັກເລີຍ ແບບນີ້ແຫຼະ ຜົວເປັນຊ່າງ ເມຍເປັນຊ່າງ. ບໍ່ຕູນກະ ບໍ່ຕູນເປັນຢູທູບ ເມຍກະເປັນຢູທູບ. ຊ່ອຍຜົວຊື້ ຄັນເຮັດໄດ້ກະເຮັດ. ຄັກ. ແກະຊື່ໆ ຍາກຫຍັງແກະ ຄ່ອຍແກະ. ຈັກຫ້ອງເຮັດນີ້? ສາມ. ໃຫຍ່ບໍ່? ໃຫຍ່. ເອື້ອຍຈະນ້ອຍ. ຈັກແມັດອ້າຍນົງນີ້ຫ້ອງນະ? 3 ແມັດ 3 ແມັດ 10 ກັບ 3 ແມັດ 5. ອໍ. 3 ແມັດ 10 ຄູນ 3 ແມັດ 5. ກໍຖືວ່າໃຫຍ່ແລ້ວເດ້. ນີ້ວາງຕູ້ຢູ່ບ່ອນນັ້ນບໍ່ ຫຼືວາງຕູ້ບ່ອນນີ້ ເບິ່ງນີ້ກໍໄດ້. ທາງຂ້າງກໍໄດ້. ທາງຂ້າງນີ້ກໍໄດ້. ເພາະວ່າຕູ້ເຮົາກໍໃສ່ແມັດ 8 ເນາະ. ໄດ້ ບໍ່ ຄືວ່າຕູ້ໃນບ່ອນນ້ອງເພິ່ນຢືນຫັ້ນ ແລ້ວກໍບ່ອນນອນຕຽງຢູ່ນີ້ ເພາະວ່າບໍ່ຢາກໃຫ້ມັນຊື້ປະຕູຫຼາຍໂພດເດ້. ຕູ້ບໍ່? ໂດຍ. ຕູ້ມັນບໍ່? ບໍ່ ຕຽງ. ເອີ ເອົາ ຫັ້ນເຮົານອນ ແລ້ວກໍປະຕູນີ້ ນອນບ່ອນນີ້ ຕູ້ຢູ່ບ່ອນນີ້ກໍໄດ້ ເບື້ອງນີ້. ຕູ້ຢູ່ນີ້ໄດ້ບໍ່ເນາະ? 2 ແມັດ ໄດ້ຢູ່ເນາະ. ໄດ້ຢູ່ ຕູ້ນ້ອຍ. ຕູ້ນ້ອຍເນາະ 2 ແມັດ. ກໍບໍ່ໄດ້ນ້ອຍເດ້ນ້ອງ ສ່ຳນັ້ນ ເນາະ. ໃຫຍ່ເດ້ພຸ້ນ ແມັດ 7. ແມັດ 7. ສ່ຳນັ້ນແຫຼະຕູ້ ບໍ່ໄດ້ນ້ອຍ. ແມັດ 7. ຮອດໃສແລ້ວ ອ້າຍແດງກໍບໍ່ໄດ້ເຂົ້າໄປເບິ່ງ. ກະມື້ນີ້ເພິ່ນມາສານເຫຼັກ ເພາະວ່າມື້ວານນີ້ນ້ອງຖົມດິນແລ້ວ ແລ້ວກະເພິ່ນໃຫ້ນ້ອງຫົດນ້ຳກ່ອນ. ຫົດນ້ຳໃສ່ດິນກ່ອນ ໃຫ້ມັນ ດິນໃຫ້ມັນຍຸບເຂົ້າ ໃຫ້ມັນແໜ້ນຫັ້ນນະ. ແມ່ນນະພີ່ນ້ອງ. ມີແຕ່ນ້ອງກໍຊິຫົດນ້ຳກ່ອນ. ນີ້ບ່າວນຸ່ງກໍໝົດແລ້ວແຖວນີ້ ຍັງແຕ່ບ່ອນນີ້ແລ້ວຫຍັງ. ບໍ່ທັນຫົດບ່ອນດຽວ. ບໍ່ທັນໄດ້ຫົດບໍ່ນີ້? ນີ້ບ່ອນດຽວນີ້ບໍ່ທັນຫົດ. ສອງຫ້ອງຕົວນີ້. ໂດຍ. ການນັ້ນກໍຫົດແລ້ວ ພຸ້ນຫົດໝົດ ແຕກໝົດ. ເບິດເທົ່າໃດຊື້ດິນຈີ່ນີ້? ສອງ ສິບ ໝົດກອກລະປີ 11 ລ້ານ. 11 ລ້ານບໍ່? ໂດຍ. ເຈົ້າດິນຈີ່ບໍ່? ຈັ່ງວ່າ ຖ້າເບິ່ງກ່ອນ ເພາະວ່າດິນບລັອກ ບລັອກກໍຍັງຫັ້ນນະ. ບລັອກກໍເຮັດອັນນັ້ນເດ້ ຫ້ອງນ້ຳຫ້ອງຫຍັງຫັ້ນເດ້. ບລັອກນີ້ເຮັດຫ້ອງນ້ຳບໍ່? ກໍດິນຈີ່ງາມເດ້ ມັນແໜ້ນເດ້ ຫຼືວ່າ ງາມອີກ. ກ້ອນເທົ່າໃດດິນຈີ່ນີ້? 1,100. 1,100. ໂດຍ. 1,100. ເຈົ້າບໍ່ເກີນໄດ້ບໍ່ 20,000 ພໍເຈົ້າກໍ່ບໍ່ຫຼາຍປານໃດນີ້. ແມ່ນ ຂອງນ້ອງບໍ່ຫຼາຍ ສອງຫ້ອງ. ສອງຫ້ອງ ນີ້ ມັນກໍມີປະມານ 8,000 ຫຼື 7,000. 7,000 ກ້ອນ. 8-9 ລ້ານນີ້ແຫຼະ. 8 ລ້ານ. 8 ລ້ານ. ວ່າຢາກຊື້ເຜື່ອເລີຍກໍພັນເລີຍ ໝື່ນເລີຍເນາະ. 10,000 ເລີຍ ຄືອ້າຍກໍເຫຼືອເດ້ນີ້. ເຫຼືອບໍ່ນະ? ດີໃສ່ຫ້ອງນ້ຳເລີຍ ແລ້ວກໍຕີນຄັນໄດອີກ ແລ້ວກໍໃສ່ເສົາໂສ້ພໍດີງາມ. ຄັນຊັ້ນນ້ອງກໍບາງເທື່ອວ່າຊິ ເພາະວ່າເຈົ້າບໍ່ໄດ້ໃສ່ບໍ່ເສົາໂສ້? ເສົາໂສ້ບໍ່ມີເສົາໂສ້. ເອົ້າ ທາງໜ້າບໍ່ເຫັນບໍ່? ທາງໜ້າມີເດີ. ຕາມແບບມີເດີ ທາງໜ້າເດີ ມີເດີ. ເຈົ້າກໍຕ້ອງໄດ້ເອົາດິນຈີ່ກໍ່ມັນງາມເດ້. ແລ້ວກໍມາເຮັດ ມາແຕ່ງລາຍ. ມີໄດ້ທາງໜ້າໄດ້ ເສົາໃຫຍ່ເດ້ ເສົາໃຫຍ່ພີ້. ແລ້ວທາງຂ້າງເຮົາກໍໂສ້ອອກອີກ. ທາງຂ້າງ ທາງຫຼັງບໍ່? ເອົາ ທາງຂ້າງ ດ້ານຂ້າງເຮົາກໍຕ້ອງໂສ້ອອກມາສອງນີ້ເດ້ ແບບເຮົາກໍ່ອອກມາ ແບບເຫັນເສົາທາງນອກຫັ້ນ. ແມ່ນ ບໍ່ໄດ້ໃສ່ບໍ່? ໃສ່ຄືກັນເລີຍ. ມັນຈະງາມເຮັດອັນນີ້ນີ້ ມັນກໍເປັນເສົານອກເລີຍນະ ເປັນເສົາມັນກໍໃຫຍ່. ພໍດີໝື່ນໜຶ່ງນະ ເລື່ອງຂອງນ້ອງນ້ຳເດ້. ໝື່ນ. ເພາະວ່າຕົວມັນເຫຼືອກະອັນເດ້ ເຮັດຄືອ້າຍຫັ້ນ ກອງນ້ຳ ໃຫ້ເຂົາຈົກລົງ ຫຼືວ່າໃຫ້ເຂົາຂຸດ ຫາເຂົາຂຸດບໍ່ ຫຼືຈ້າງເຂົາຂຸດ. ຊິຂຸດຂອງນ້ອງ. ແລ້ວກໍກໍ່ຂຶ້ນອີກ. ເພາະວ່າໃຫ້ມັນ ນ້ອງຮູ້ສຶກວ່າມັນບໍ່ໂອເຄນະ ກັບລາຄາມື້ນັ້ນຫັ້ນ ຕອນອ້າຍຂອງອ້າຍ ອ້າຍຂອງນ້ອງນີ້ເພິ່ນໃຫ້ຈົກລ້ານຫ້າ. ເຈາະຫ້ອງນ້ຳ 2 ຄູນ 2. ແລ້ວເພິ່ນເອົາເທົ່າໃດ? ລ້ານຫ້າ ແຕ່ວ່າຂອງນ້ອງບັດ 2 ລ້ານ ບໍ່ເອົາເລີຍວ່າ ມັນຮູ້ສຶກ ອັນນີ້ເດ້ ເພິ່ນກໍວ່າຊິເອົາສອງຄືກັນ ຖ້າພໍນັ້ນແຫຼະ ອ້າຍກໍເລີຍບໍ່ ອ້າຍກໍນີ້ແຫຼະ ກໍບໍ່ເຕັມໃຈ ກໍວ່າຈ້າງກໍເສຍໄປຊື່ເບິດ 6 ລ້ານເດ້ ຕະບິນຫັ້ນອ້າຍຈ້າງ ມີແຕ່ຂວດຫັ້ນ ໂຈກຫັ້ນກໍຍັງຂີ້ຫຼ້າຍແຫຼະ ໂຕໂລຕະເລ ເພິ່ນຊິເອົາໄດ້ 2 ລ້ານ ເພິ່ນວ່າໂຈກຫັ້ນ ອ້າຍເລີຍວ່າ ຄັນນັ້ນບໍ່ຈົກ ແລ້ວກໍບໍ່ຂຸດອີກ ເຂົ້າມານີ້ ເພິ່ນກະເທີນເອົາລົງຫັ້ນເດ້ ບັດນີ້ໂລດ ເພິ່ນເວົ້າບໍ່ຢາກໄດ້ປານໃດຫັ້ນນະ ຢາກຍາກແດ່. ວົງເທົ່າໃດ? ວົງ 700,000 ປາຍ. 700,000 ປາຍ. ນ້ອງຈັກ ຖ້າມີເງິນຢາກຊື້ແບບໂຕ ຄືຢູ່ໃນ ເຫັນໃນເຟສບຸກອີຫຍັງນະ ເພິ່ນຂາຍອັນປະຕູ. ໂອ້ ປະຕູນັ້ນ ບໍ່ແໜ້ນເນາະ. ມັນບໍ່ແໜ້ນດອກ ເອົາ ຢາກເອົາຕົວນັ້ນກໍໄດ້ນີ້ ເຮົາຕິດຕົວວົງນະ ເຮົາກໍໃຫ້ຊ່າງເຂົາເຮັດໃຫ້ ຕົວແນວສຸກນະບໍ ຕະລຶດເລີຍ. ຕົວແນວສຸກນະ ຄືຢູ່ທາງໜ້ານ້ອງຢາກໄດ້ແບບນັ້ນ. ຖ້າເຂົ້າ ແພງເດ້ ແຕ່ ແພງ ແຕ່ວ່າຢາກໄດ້ແບບນັ້ນນະ. ກໍໃສ່ຕົວນັ້ນເອົາ ໃຫຍ່ ຕົວນັ້ນ ໃຫ້ແດງກໍ່ອ້ອມໄວ້ຊື່ນະ ແລ້ວມາຕິດໃສ່ ເຕີມ ຮຽບຮ້ອຍ. ອ້າຍກໍຍັງທາງໜ້າ ແຕ່ສັ່ງເຂົາແລ້ວ 4 ລ້ານ 5. ປະຕູບໍ່? ແບບໃຫຍ່ ໃຫຍ່ບໍ່? ຄືໃຫຍ່ແຫຼະ ເຕັມ. ມັກ ຕົວໃຫຍ່ ໃຫຍ່ ປະຕູແວ່ນບໍ່ອ້າຍ? ບໍ່ ປະຕູທຳມະດານີ້ນະ. ແຕ່ວ່າຕົວເລື່ອນແບບນີ້ ບໍ່ໄດ້ເລື່ອນ ຕົວເປີດ ເປີດເອົາ ເອົາສອງບານເລີຍ ສອງບານ. ງາມຄືກັນ. ຕົວເລື່ອນ ໂອ້ ແພງເດ້ຕົວເລື່ອນ ແພງ ແພງຫຼາຍ ແພງເລີຍ. ແຕ່ນີ້ຍັງຊິເທນີ້ ບັກສູງ ເຫັນບໍ່? ໃຫ້ກໍ່ສູງ ຍ້ອນວ່າມັນ ເທົ່າໃດສູງນີ້? ນີ້ບໍ່? ຝາຫຍັງເອີ້ນ ຝາ 10 ບໍ່? ບໍ່ ຕົວໃດຝາ 10? ກໍຝາ 10 ໝົດແລ້ວນີ້ ເບິດແລ້ວບໍ່? ຝາ 10 ແລ້ວຄືນ. ນີ້ແຫຼະບໍ່ຝາ 10? ປາດ ສູງເລີຍເນາະ. ສູງ ແມັດ 10 ແມັດ 10. ອໍ ທັງໝົດກໍ 10 ແມັດ ທັງໝົດກໍແມັດໜຶ່ງ. ແມັດ ພໍດີບັດເທເນາະ. ບັດເຮົາບັດເທເດ້ບັດນີ້. ເຈົ້າເທກັບພີ້ໄດ້ນີ້ ແລ້ວກໍໂລອີກບັດນີ້ ພີ້ກໍໂລ ຄື 97. 97. 97 ພໍດີແມັດໜຶ່ງອ້າຍ ເພາະວ່າກັບວົງກົບ ວົງກົບເລີຍ ແມັດໜຶ່ງພໍດີ ແມັດໜຶ່ງ. ຈະບອກອ້າຍແດງສ່ຳໃດ? ກໍຊິເບິ່ງຕົວຈິງກັນແຫຼະນຳ ສ່ຳໃດງາມ. ກໍຊິຖາມອ້າຍນຳ ຊິຖາມຜູ້ໃດຜູ້ທີ່ຮູ້ແດ່. ເພາະວ່າເຮົາເຮັດຕ່ຳມັນບໍ່ຢາກຄັກ ເວລາເຮົາຫົວຕຽງເຮົາເດ້ ວິດໄດ໋ ວິດ ເຮັດຕ່ຳພໍດີຫົວຕຽງວິດ ມັນເປີດເຫັນໝົດ. ແມ່ນບໍ່? ຫົວຕຽງເຮົາກໍພໍດີສ່ຳນີ້ແຄ່ນີ້ແມ່ນບໍ່? ເຮົານອນ ໃຫ້ໄປຫົວ ກໍວ່າເອົາສ່ຳນີ້ ຫົວຕຽງວິດ ກໍເປີດໜ້າເຫັນຫັ້ນນະ ເຫັນຫົວຕຽງ. ໂດຍ. ເພາະມັນຢູ່ພໍດີໝ່ອງຫົວຕຽງເລີຍນະ ສອງອັນແມ່ນບໍ່? ໂດຍ. ຈະວົງຫຍັງ? ຊິຊື້ວົງນ້ອຍບໍ່? ຂອງນ້ອງຊິຊື້ວົງນ້ອຍ ແບບວ່າ ແບບນັ້ນບໍ່? ໂດຍ ແບບນັ້ນແຫຼະ ແບບວ່າສະໄຕແບບວ່າ ວົງໜຶ່ງນີ້ຢູ່ແຈນີ້ ວົງໜຶ່ງຢູ່ແຈນັ້ນ. ແບບດຽວນີ້ ສະໄຕແບບນັ້ນ ເພາະວ່າອ້າຍກໍ່ກໍສ່ຳນີ້ເດ້. ໂດຍ ແບບນັ້ນ. ກໍ່ມາກໍບໍ່ຫຼາຍດອກ ນີ້ປະມານ 40 ເຮົາກໍ່ໄປນີ້ ເອົາມາຕັ້ງອີກ ເພາະໂຕນີ້ກໍ 50 ນີ້ ພຽງນີ້ ບົນນີ້ໃຫຍ່ໆແດ່ ເພາະເຮົາຊິເຮັດ ເວລາເຮົາແລ່ນບົວ ເຮົາແລ່ນບົວນັ້ນເດ້ ບົວ ອ້າຍແລ່ນບົວສີ່ຫຼ່ຽມເລີຍ. ບົວສີ່ຫຼ່ຽມເລີຍ. ມັນຈະງາມ. ແລ້ວເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນນະ. ຕົວເປັນຊັ້ນບໍ່ ຊິເຮັດ? ເອົາ ເຮັດເປັນຊັ້ນ ເປັນຊັ້ນແລ້ວເຮັດບົວສີ່ຫຼ່ຽມລົງມານະ. ເທົ່າໃດອັນວົງຫັ້ນ? 300,000 ປາຍ. 300,000 ປາຍບໍ່? ໂດຍ. ສ່ຳເຮືອນຂອງນ້ອງນີ້ຈັກວົງເນາະ? ຈັກຫ້ອງ? ສອງ. ນັບແຕ່ພຸ້ນມາໄດ໋ ຈັກຫ້ອງ? ສອງນີ້ຫວາ. ຫ້ອງແບບລັອກນີ້ບໍ່? ສີ່ ສີ່ລັອກບໍ່? ໜຶ່ງ ສອງ ສາມ ໄດ໋. ໂດຍ. ສີ່ບໍ່? ເບິ່ງ ເບິ່ງ ອ້າຍ ໜຶ່ງ ສອງ ສາມ ເຈົ້າຈັກຫ້ອງກໍເບິ່ງຄືສາມ. ອ້າວ ບໍ່ຈື່. ສີ່ ສີ່ທ້າຍພຸ້ນຊື່ໜ້ອຍດຽວ. ແມ່ນບໍ່? ສີ່ລັອກ ສອງ ສາມ ແຕ່ວ່າລັອກໜຶ່ງເປັນນອກຊານຢູ່ພຸ້ນ. ກໍສາມ ສາມກະຫົກ ເບື້ອງນີ້ຫົກ ເບື້ອງນັ້ນຫົກ 12. ແລ້ວກໍທາງໜ້າບັດນີ້ ໜ້າອັນນີ້ນ້ອງກໍຢາກໄດ້ 12 ປະຕູນ້ອຍຍາວເລີຍ. ໂອ້ ຍາວເລີຍ ສັ່ງພິເສດຕົວນະ. ຮະ? ສັ່ງພິເສດຕົວໃຫຍ່ ພິເສດເລີຍເດ້ຕົວນັ້ນ ໃສ່ແວ່ນ ອັນນີ້ກໍໃສ່ແວ່ນ ແບບເປີດບໍ່ໄດ້ເດ້ເນາະ ພໍ່ອຽມ ອັນນີ້ ໄດ້ ໄດ້ບໍ່? ແວ່ນ ເປີດໄດ້ ກໍໄດ້ໝົດຫັ້ນນະ ເຮັດບໍ່ໃຫ້ເປີດໄດ້ບໍ່? ແບບປິດ ແບບບໍ່ມີເປີດເລີຍບໍ່? ຈັກແຫຼະ ມັກແບບໃດກໍເອົາ. ໂດຍ ມັກແບບສະໄຕແບບບໍ່ປິດກໍແລ້ວແຕ່. ໂອ້ ກໍງາມຢູ່ເນາະ. ຫຶ? ຊິຫາເພິ່ນບໍ່ເນາະ? ງາມເດ້. ງາມເດ້ເພິ່ນກ່ອນ. ບໍ່ຕິດອກ ແນວລາວເຮັດແບບເຮົາເດ້ ແບບໃຈເຮົາ. ອ້າຍບອກເພິ່ນເຮັດແນວແບບບໍ່ແມ່ນຈ້າງນະນ້ອງນຸ່ງ. ຊື້ເດ້ເພິ່ນກໍ່ ພີ່ນ້ອງເອີຍ. ຈ້າງກໍບໍ່ ຈ້າງກໍສ່ຳຈ້າງເດ້ ພີ່ນ້ອງເອີຍເນາະ. ຫາກໍສ່ຳຫາແຫຼະ ແຕ່ວ່ານ້ອງນຸ່ງເອງເຮົາເວົ້າໄດ້ງ່າຍນະ. ເທົ່າໃດລະທີ່ໃຫ້ນ້ອງເພິ່ນ? 10 ປາຍ. 10 ປາຍລ້ານບໍ່? ໂອເຄຢູ່ ກໍສ່ຳສ້າງຫັ້ນນະ. ແຕ່ວ່າເຮົາກໍເວົ້າໄດ້ ເວົ້າງ່າຍເດ້ນ້ອງນຸ່ງເອງ. ບ່ອນນີ້ບໍ່ຄັກນະ ບ່ອນນີ້ບໍ່ຄັກນະ. ບ່ອນນີ້ບໍ່ຄັກ ບ່ອນນັ້ນບໍ່ຄັກ. ເຮົາກໍຕີໄດ້ ເຮົາກໍເຮັດແນ່. ກໍສ້າງນີ້ ເວົ້າແລ້ວໆ ບ່ອນນີ້ເຮົາບໍ່ມາເດ້ ເພິ່ນເຮັດເລີຍເດ້ ພີ່ນ້ອງເອີຍ. ຄັນວ່ານ້ອງນຸ່ງເອງນີ້ ເພິ່ນກໍເຮັດຕາມນັ້ນນະ ຕາມເຮົາເລີຍ. ເບິ່ງ ແມ່ນຫຍັງ? ເພື່ອໃດວະ? ຮະ? ເຄື່ອງ. ເຄື່ອງສັງ? ເຄື່ອງໃຫ້ລູກອ້າຍ. ນ້ອງດວງຕາມາບໍ່? ບໍ່ ເພິ່ນບໍ່ມາ. ໂດຍ ຂອບໃຈ. ໂດຍ. ມີເງິນນຳເດີ. ເງິນສັງ? ເງິນຕ່າງປະເທດ. ປາໂທ້ ເງິນດອນ. ເວົ້າອະທິບາຍເພິ່ນກ່ອນ ວ່າທີ່ມາແນວໃດ. ເຮົາໄດ້ເຄື່ອງນີ້ມາແຕ່ໃສ? ເປື້ອນບໍ່ໄດ້ເນາະ. ໄດ້ຢູ່. ຮະ? ໂອ້ຍ ບໍ່ເຄີຍຈັບເດ້. ວ່າໄດ້ເຄື່ອງມາແຕ່ໃສ ມານຳຜູ້ໃດ ມາຈາກເຈົ້າ ຂອງໃຜແດ່ ເອົາໃຫ້ ເວົ້າ ເວົ້າເລີຍ ເອົາ ອາຍ ອາຍຫຍັງ? ອາຍຫຍັງ? ໂອ້ຍ ຄືວ່າເຄື່ອງນີ້ກໍເປັນເຄື່ອງຂອງແມ່ ແມ່ຢູ່ນະຄອນຫຼວງ. ໂອ້ ແລ້ວກະເງິນຫັ້ນມັນເປັນຂອງລຸງ ລຸງຢູ່ ຢູ່ອັນນັ້ນ ຢູ່ຕ່າງປະເທດບໍ່? ຢູ່ແຄນາດາ. ໂດຍ ປະເທດແຄນາດາ. ລຸງທີ່ຝາກໂທລະສັບ ໃຫ້ອ້າຍຕູນວ່າຈະຝາກເງິນມານຳ. ໂອ້ ໂທລະສັບ. ໂດຍ. ເຫັນຢູ່ມື້ນີ້. ໂດຍ. iPhone 14 Pro Max ບໍ່? 14 Pro Max. 10 ໂດລາ. 10 ໂດລາບໍ່? ເອົ້າ ນ້ອງວ່າ 2 ໂດລາ. ໃສ່ ໃສ່ 2 ໂດລາ. 2 ໂດລາ. 2 ໂດລາກະ 20 ພັນ. ໂດຍ. ໂອ້ ໄວ້ ໂອ້ ບໍ່ໄດ້ໄວ້ໝູນເລີຍນີ້. ໂດຍ. ກໍນັ້ນແຫຼະ ເງິນ ເງິນຈຳນວນນີ້ນີ້ແມ່ນ ຄືນ້ອງຊິເວົ້າຕື່ມ ເງິນຈຳນວນນີ້ແມ່ນເພິ່ນໃຫ້ແບບວ່າ ບໍ່ແມ່ນວ່າໃຫ້ ເອີ້ນວ່າລັກສະນະໃຫ້ຊ່ວຍເຫຼືອ ບໍ່ແມ່ນ ຄືໃຫ້ເປັນເງິນລາງວັນ ແລ້ວກໍເປັນເງິນມູນ. ຂວັນເງິນເນາະ. ແມ່ນໆ ເປັນເງິນມູນເລີຍ ແບບວ່າໃຫ້ທີມງານໄດ້ເກັບເປັນມູນຫັ້ນນະ ເກັບໄວ້ເປັນ ໂດຍ ຂອງຂວັນ. ໂດຍ. ເປັນຂອງຂວັນຂອງທີມງານ. ຂອງຂວັນວາເລັນທາຍເນາະ. ໜ້າຈະແມ່ນແຫຼະ ຕອນນັ້ນຍັງທັນຮອດວັນວາເລັນທາຍ. ອັນຕົວນີ້ເດ້ ຂອງໃຜ? ຂອງແມ່. ແມ່ຢູ່ວຽງບໍ່? ອັນນີ້ຂອງແມ່ຢູ່ນະຄອນຫຼວງວຽງຈັນ ເພິ່ນຝາກມາໃຫ້ນ້ອງດວງຕາ. ໂອ້ ເພິ່ນບໍ່ໄດ້ມາມື້ນີ້ ເພິ່ນຮຽນເດ້. ໃຊ່. ພີ່ນ້ອງເອີຍເນາະ. ແລ້ວກໍມີແຕ່ວ່າອ້າຍນົງເພິ່ນເມືອບ້ານຈັກໜ້ອຍກໍອັບເດດໃຫ້ ແລ້ວກໍໃຫ້ນ້ອງເລີຍ. ໂດຍ ໂດຍ. ໃຫ້ເພິ່ນເບິ່ງຫັ້ນນະ ເພາະວ່າເຮົາກໍຊິໄປພຸ້ນ ກໍເພາະວ່າເຮັດອ້າຍຢູ່ນີ້ ກໍເລີຍມານີ້ເລີຍ. ເພິ່ນໃຫ້ໄປໂຮງຮຽນພໍດີງາມເລີຍພີ່ນ້ອງເອີຍເນາະ. ໂດຍ. ດວງຕາກໍມັກຢູ່ແຫຼະກັບມິກ ສໍແຕ້ມພີ່ນ້ອງເອີຍເນາະ ເສື້ອສໍສີ ແສງສີນຳ ນີ້ຫຍັງ ໂອ້ ຄືບໍ່ໃສ່ເຄັດຫັ້ນ ອອກແລ້ວເຄັດຫັ້ນບໍ່? ແຮງມື່ນໃສ່ເຄັດ. ບໍ່ມື່ນດອກ. ຕັດວັນນີ້ກໍໄດ້. ຈັ່ງໃດຕໍ່? ຮະ ກໍມີແຕ່ໃຫ້ອ້າຍ ຂອບອົກຂອບໃຈເລີຍ ຂອບໃຈເພິ່ນ. ກໍບໍ່ມີຫຍັງເດ້ ກໍມາ ບໍ່ໄດ້ຖາມຫຍັງເນາະ. ຈຸດປະສົງທີ່ມາກໍເອົານີ້ມາໃຫ້ ແລ້ວກໍມານີ້ແຫຼະ ດົນແລ້ວບໍ່ໄດ້ພໍ້ກັນ ແລ້ວກໍມາອັບເດດເບິ່ງເຮືອນຊານບ້ານຊ່ອງ. ເຮົາກໍບໍ່ໄດ້ເຂົ້າໄປພີ່ນ້ອງເນາະ ເພາະວ່າ ບໍ່ໄດ້ເຂົ້າ ນີ້ແຫຼະ ຄຸມນີ້ແຫຼະ ເຮັດຫ້ອງນ້ຳພີ່ນ້ອງເນາະ ແລ້ວກໍໄປຫາບ່າວມິກ ບ່າວມິກເພິ່ນໄປທຳງານ. ທຳງານຢູ່ໃສ? ໄປໃຫ້ເງິນເພິ່ນຢູ່ປາກຊ່ອງ. ອໍ ເຊົາແລ້ວເຮັດຢູທູບ? ກໍບໍ່ເຊົາ ກໍຖ່າຍນຳ ແລ້ວກໍເຮັດນຳແຫຼະ. ຄືວ່າເຫັນໄດ້ໂທລະສັບ? ແມ່ນ ໂທລະສັບລຸ້ນໃດ? ອ້າຍຊື້ໃຫ້ ລຸ້ນຊຳຊຸງ 16 ນີ້. ໄດ້ນຳຜູ້ໃຫຍ່ບໍ່ ຫຼືວ່າ? ບໍ່ ອ້າຍເອງແຫຼະ ແຕ່ຜູ້ໃຫຍ່ເອົາໃຫ້ອ້າຍເງິນນະ. ເອົາໃຫ້ອ້າຍ ໃຫ້ອ້າຍພໍໄດ້ຊື້ນ້ຳມັນໄປຖ່າຍຄລິບແຫຼະເພິ່ນວ່າ ແຕ່ວ່າອ້າຍເຫັນນ້ອງມັນບໍ່ມີແລ້ວບັດນີ້ ກະຊິຖ່າຍຄລິບກະຍາກ. ເຫັນຢູ່ຈົ່ມວ່າຖ່າຍຮອດ 19 ນາທີມັນກະຕັດອອກ. ຈົ່ມ ເພາະວ່າເພິ່ນກະຊ່ອຍເຫຼືອແຫຼະ. ໂດຍ. ເພິ່ນກະເອົາ ເພິ່ນວ່າຕໍ່ຍອດ ໂດຍ ໃຫ້ທາງຜູ້ໃຫຍ່ເພິ່ນເນາະ ເພິ່ນວ່າ ບັດນັ້ນເພິ່ນກະໄປຖ່າຍຄລິບກະຕໍ່ຍອດແລ້ວ. ໂດຍ. ໄດ້ແຮງໄດ້ບຸນຫຼາຍ. ໂດຍ. ກະທາງພໍ່ທາງຊື່ບໍ່ໄດ້ບອກບໍ່? ເພິ່ນບໍ່ໃຫ້ອອກນາມ. ມີແຕ່ແມ່ເດ້. ແມ່ນີ້ເພິ່ນໃຫ້ອອກນາມບໍ່? ຈັກເຕ ແຕ່ວ່າ ກະເວົ້າແມ່ກະໄດ້ ແຕ່ວ່າຕອນຫຼັງນີ້ກະແມ່ເພິ່ນກະໄດ້ບອກຊື່ຢູ່ ບອກຊື່ ແຕ່ວ່າເຮົາບໍ່ຮູ້ເນາະ ບໍ່ຊັດເຈນວ່າເພິ່ນຊິໃຫ້ບອກຫຼືບໍ່. ມີແຕ່ວ່າຖ້າບັດໜ້າກໍຖາມເພິ່ນໃໝ່ ໂດຍ ໃຫ້ອອກບໍ່ ແລ້ວກະບ່າວນົງກະຂໍຂອບໃຈທັງນ້ອງໆທັງສອງເນາະ. ໂດຍ. ທີ່ມາຢ້ຽມມາຢາມເນາະ ແລ້ວກະຂໍຂອບໃຈທັງພໍ່ຢູ່ຕ່າງປະເທດເນາະ ແຄນາດາບໍ່? ຢູ່ແຄນາດາ. ກະເຢຍລະມັນຫຼືແຄນາດາ? ແຄນາດາ. ຢູ່ແຄນາດາເນາະ ແລ້ວກະທັງແມ່ຢູ່ວຽງ ກໍຂໍຂອບໃຈຫຼາຍທີ່ຝາກຂອງຂວັນມາໃຫ້ທັງນ້ອງດວງຕາເນາະ ແລ້ວກະທັງບ່າວນົງ ທັງພໍ່ເພິ່ນເນາະ ຝາກເງິນໂດລາ 2 ດອນເນາະ ກໍຖືວ່າເປັນເຫດເປັນມູນເນາະ ກໍຂໍຂອບໃຈຫຼາຍ ກໍຂໍໃຫ້ອວຍພອນໃຫ້ທັງພໍ່ທັງແມ່ເນາະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບຄອບຄົວເດີ ພໍ່ເດີແມ່ເດີ ສາທຸ ກໍຂໍຂອບໃຈທັງນ້ອງເດີ ນ້ອງທັງສອງເປັນໄງເນາະ ໂດຍ ມາຢ້ຽມມາຢາມ ບ່າວນົງກະນີ້ແຫຼະ ອັບເດດຮຽບຮ້ອຍ ບັດນັ້ນຈຶ່ງວ່າຊິໄປເບິ່ງຫຍັງແດ່ເນາະ ບ່າວຕູນນຳແດ່ແຫຼະ ໂດຍ ມັນກະຂ້າເປັນຈົນດຳໝົດພີ່ນ້ອງເອີຍເນາະ ເຮັດ ບໍ່ໄດ້ ນ້ອງຄືກັນດຳເລີຍນະ ບໍ່ວ່າດອກເນາະ ປ່ອຍເພງມື້ນັ້ນກະ ບໍ່ທັນໄປຫານ້ອງພອນຊ້ຳ ຈະເປັນຈັ່ງໃດ? ໂອ້ 30,000 ແລ້ວເນາະ. 30,000 ແຕ່ວ່າຫຼຽນນີ້ມັນກໍຖືວ່າດີກວ່ານັ້ນເດ້ ຖ້າວ່າມັນຍາວເນາະ. ໂດຍ. ຖ້າເປັນແບບຄລິບຍາວນະ ອັນນີ້ມັນບໍ່ຍາວເດ້ ມີແຕ່ 3 ນາທີ. 3 ນາທີ. 3 ນາທີມັນ 20,000 ມັນກໍໄດ້ຢູ່ 12 ຫຼຽນ. ແຕ່ວ່າລອງເບິ່ງໝົດເດືອນນີ້ເນາະ ເພິ່ນຊິໄດ້ເທົ່າໃດນ້ອງພອນ. 12 ຫຼຽນນີ້ ນ້ອງບອງວ່າເຮົາໄດ້ຢູທູບນີ້ 6 ລ້ານ. 12 ຫຼຽນກະໄດ້ຢູ່ 200,000 ປາຍ ໃຊ່ບໍ່? 240,000 ພີ່ນ້ອງເອີຍ. ໂອເຄ ເປັນຈັ່ງຊັ້ນແຫຼະອ້າຍ. ຮະ? ມັນຈະຈັ່ງຊັ້ນລະ ນ້ອງກະຊິກັບກ່ອນ ຊິໄປຫາທາງຊ່າງແດງຫັ້ນ. ເອີ ເພິ່ນເຮັດຢູ່ຫັ້ນ. ຂອບໃຈຫຼາຍເດີ. ໂດຍ. ມາຢ້ຽມມາຢາມ. ໂດຍ ໄປເຮົາ ໄປພີ່ນ້ອງ ເດີນທາງພີ່ນ້ອງເອີຍ ໄປ ເຫັນວ່ານ້ອງບອງເພິ່ນໜຶ້ງເຂົ້າໄວ້ ແລ້ວກະຢ້ານບໍ່ມີໃຜເບິ່ງ ມີຢູ່ບໍ່ຄົນເບິ່ງເຂົ້າ? ຈັກຄືກັນ. ຮະ? ບໍ່ຮູ້ຄືກັນ. ໂອເຄ ເຮົາກະຊິໄດ້ເດີນທາງບັດນີ້ ໄປຫາທາງຊ່າງແດງກ່ອນບໍ່ ຫຼືວ່າຈັ່ງໃດ? ໄປຫາຊ່າງແດງກ່ອນ. ໂອເຄ ຈົບຄລິບເລີຍ. ໂດຍ ເປັນມາ. ຕູນ. ອັນໃດບໍ່ເປັນ? ໂດຍ ຈະໄດ້ກະຊິຈົບຄລິບ ຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະໄປຢ້ຽມໄປຢາມອ້າຍອານົງ ແລ້ວກະໄດ້ມາມອບເຄື່ອງຕາມທີ່ຜູ້ໃຫຍ່ເພິ່ນຝາກມາ ໄດ້ມອບເປັນທີ່ຮຽບຮ້ອຍ. ກ່ອນອື່ນໝົດກໍຂໍຂອບອົກຂອບໃຈແມ່ກັບລຸງເດີ ທີ່ຝາກເຄື່ອງມາໃຫ້ ແລ້ວກະໃຫ້ລູກໄດ້ເປັນສະພານບຸນໃນຄັ້ງນີ້ ແລະ ໄວ້ເນື້ອເຊື່ອໃຈລູກ. ກໍຂໍໃຫ້ແມ່ ແລ້ວກະລຸງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ສາທຸ. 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 ໂດຍ. ໄປເຈີກັນຄລິບຕໍ່ໄປ. ບາຍບາຍ. ສຳລັບຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ສະບາຍດີເດີ. ບາຍບາຍ. ໄປ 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 ໄປ.